ໃນວັນທີ 16 ກໍລະກົດ 2026 ນີ້, ຄະນະນັກຝຶກອົບຮົມວຽກງານວິທະຍຸກະຈາຍສຽງໂທລະພາບກອງທັບປະຊາຊົນລາວ, ເຊິ່ງນຳໂດຍສະຫາຍພັນໂທ ອຳພອນ ອະນຸວົງ ຮອງຫົວໜ້າການເມືອງກອງໂທລະພາບກອງທັບປະຊາຊົນລາວ, ຫົວໜ້າຄະນະນັກຝຶກອົບຮົມ, ມີຄະນະສູນວິທະຍຸໂທລະພາບກອງທັບປະຊາຊົນຫວຽດນາມ ໄດ້ລົງແລກປ່ຽນບົດຮຽນຢູ່ບໍລິສັດຫຸ້ນສ່ວນ 26 ກົມໃຫຍ່ພະລາທິການເຕັກນິກ ກະຊວງປ້ອງກັນປະເທດຫວຽດນາມ ເພື່ອຊອກຮູ້, ແລກປ່ຽນບົດຮຽນ ແລະ ຖອດຖອນປະສົບການຕົວຈິງ ກ່ຽວກັບຕົວແບບການຄຸ້ມຄອງ, ການຜະລິດທຸລະກິດ ແລະ ການພັດທະນາເຕັກໂນໂລຊີຂອງວິສາຫະກິດປ້ອງກັນຊາດຫວຽດນາມ, ໂດຍການຕ້ອນຮັບຂອງສະຫາຍພັນເອກພິເສດ ຈິງ ຊວນ ຮຽວ ຫົວໜ້າອຳນວຍການບໍລິສັດຫຸ້ນສ່ວນ 26 ກົມໃຫຍ່ພະລາທິການເຕັກນິກ ກະຊວງປ້ອງກັນປະເທດຫວຽດນາມ ພ້ອມຄະນະໃຫ້ການຕ້ອນຮັບຢ່າງອົບອຸ່ນ. ໃນພິທີ ສະຫາຍພັນເອກພິເສດ ຈິງ ຊວນ ຮຽວ ຫົວໜ້າອຳນວຍການບໍລິສັດຫຸ້ນສ່ວນ 26 ກົມໃຫຍ່ພະລາທິການເຕັກນິກ ກະຊວງປ້ອງກັນປະເທດຫວຽດນາມ ກໍໄດ້ຍົກໃຫ້ເຫັນໜ້າທີ່ ແລະ ພາລະບົດບາດຂອງບໍລິສັດຫຸ້ນສ່ວນ 26 ເຊິ່ງບໍລິສັດຫຸ້ນສ່ວນ 26 ແມ່ນວິສາຫະກິດຂອງລັດທີ່ຂຶ້ນກັບກົມໃຫຍ່ພະລາທິການເຕັກນິກ ກະຊວງປ້ອງກັນປະເທດຫວຽດນາມ, ມີໜ້າທີ່ຫຼັກຮັບໃຊ້ວຽກງານປ້ອງກັນຊາດ, ຜະລິດ ແລະ ສະໜອງເຄື່ອງແບບການທະຫານໃຫ້ແກ່ກຳລັງປະກອບອາວຸດ ແລະ ກອງທັບທົ່ວປະເທດຫວຽດນາມ ແລະ ຕະຫຼາດທົ່ວໄປ ເພື່ອພັດທະນາເສດຖະກິດ ແລະ ຮັບໃຊ້ສັງຄົມ. ເຊິ່ງໃນບໍລິສັດໄດ້ແບ່ງອອກເປັນຫຼາຍຂະແໜງການຜະລິດ ໂດຍຜ່ານບັນດາໂຮງງານສະມາຊິກຄື ຂະແໜງຕັດຫຍິບ, ຜະລິດເຄື່ອງນຸ່ງຫົ່ມ, ເຄື່ອງແບບທະຫານ, ຊຸດເຮັດວຽກ, ເຄື່ອງກຳມະກອນ ແລະ ຜະລິດຕະພັນຜ້າຕ່າງໆ, ຂະແໜງເກີບ ແລະ ເຄື່ອງໜັງ, ຜະລິດເກີບທະຫານ, ເກີບຢາງ, ເກີບຜ້າໃບ, ເກີບໜັງນາຍທະຫານ ແລະ ເກີບປະເພດຕ່າງໆ ເພື່ອຈຳໜ່າຍໃນຕະຫຼາດ, ຂະແໜງເຄື່ອງໄມ້, ຜະລິດເຄື່ອງເຟີນີເຈີ ແລະ ຜະລິດຕະພັນໄມ້ ເພື່ອຊົມໃຊ້ພາຍໃນປະເທດ ແລະ ສົ່ງອອກໄປຕ່າງປະເທດ. ໃນການລົງໄປແລກປ່ຽນບົດຮຽນຢູ່ບໍລິສັດຫຸ້ນສ່ວນ 26 ໃນຄັ້ງນີ້ ບໍ່ພຽງແຕ່ຊ່ວຍເພີ່ມພູນຄູນສ້າງຄວາມຮູ້ທາງດ້ານວິຊາສະເພາະໃຫ້ແກ່ຄະນະສື່ມວນຊົນກອງທັບປະຊາຊົນລາວເທົ່ານັ້ນ, ແຕ່ຍັງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ປະຊາຊົນສອງຊາດ ກໍຄືສອງກອງທັບລາວ-ຫວຽດນາມ ໃຫ້ແຕກດອກອອກຜົນ ແລະ ໝັ້ນຄົງທະນົງແກ່ນຕະຫຼອດກາລະນານ. ໃນຕອນທ້າຍຂອງການຢ້ຽມຢາມ, ສອງຝ່າຍໄດ້ມີການມອບຂອງຂວັນທີ່ລະນຶກ ແລະ ຖ່າຍຮູບຮ່ວມກັນໃນບັນຍາກາດທີ່ເຕັມໄປດ້ວຍໄມຕີຈິດມິດຕະພາບ ແລະ ຄວາມຮັກແພງອັນສະໜິດສະໜົມຕື່ມອີກ.